ເອົາພາບບັນຍາກາດໃນການເອົາສົ່ງເສື້ອຜ້າຢາຍໃຫ້ພີ່ນ້ອງບ້ານນາດີເຮົາ ພີ່ນ້ອງ ທີ່ເພິ່ນເອົາມາໃຫ້ມື້ກີ້ນີ້ແຫຼະ. ແນ່ ໄດ້ສອງໂຕແລ້ວກໍໄດ້ ງາມໆເນາະ. ກາບສະຫວັດດີ ສະບາຍດີນະທ່ານຜູ້ຊົມ ເປີດຄລິບອີກຄັ້ງໜຶ່ງ. ຄລິບນີ້ກໍຈະມາ ໂດຍ ເອົາລູກ ເອົາ ມາເວົ້ານະດຽວຊະ. ໂດຍ ສະບາຍດີລູກ. ເອົາ ກໍຈະມາເອົາມອບເຄື່ອງໃຫ້ກັບພີ່ນ້ອງຊາວບ້ານນາດີເຮົາ ພີ່ນ້ອງ ທີ່ເພິ່ນ ພີ່ນ້ອງທາງຝັ່ງໄທເພິ່ນມາມອບໃຫ້ປ້າຈ້ອຍ ໃຫ້ຢາຍໃຫ້ພີ່ນ້ອງບ້ານນາດີເຮົານີ້ແຫຼະ. ກໍຈະມາເອົາບັນຍາກາດໃຫ້ພີ່ນ້ອງເບິ່ງ. ສຳລັບ EP ນີ້ກໍຖືວ່າບໍ່ຫຼາຍພີ່ນ້ອງເອີຍ ເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ແຕ່ລະຄົນກໍຈະໄດ້ແລ້ວ ຄົນລະໂຕລະໄດ້ພີ່ນ້ອງເອີຍ ບໍ່ນ້ອຍບໍ່ຫຼາຍ. ຂອບໃຈຫຼາຍໆເດີ ທີ່ເອົາເຄື່ອງມາແຈກໃຫ້ ງາມອີ່ຫຼີ. ແມ່ກໍນຸ່ງແລ້ວເສື້ອນີ້. ຄຸນພໍ່ບຸນຫຼາຍ ທີ່ຄຸນພໍ່ບຸນຊອບເນາະ ແລ້ວກະ ຄຸນພໍ່ມົນຕີ ແລ້ວກະຄຸນພໍ່ບຸນຊອບ ພີ່ນ້ອງ. ຄຸນແມ່ ຄຸນແມ່ວັນທາ ຄຸນແມ່ວັນທາ ພີ່ນ້ອງ ກະເພິ່ນໄດ້ມາຢ້ຽມມາຢາມສາວຈ້ອຍ ມາຮອດບ້ານນາດີເລີຍພີ່ນ້ອງ. ເພິ່ນກະບໍ່ໄດ້ມາຢ້ຽມລ້າເລີຍພີ່ນ້ອງ ມີແນວຕິດໄມ້ຕິດມືເພິ່ນມານຳ ກະມີເສື້ອຜ້າ ແລ້ວກະ ອັນນີ້ກະແມ່ນໂສມໜ້າພີ່ນ້ອງຊາວບ້ານນາດີເຮົາທີ່ໄດ້ຮັບເຄື່ອງເນາະພີ່ນ້ອງ ມີແຕ່ຄົນງາມໆ ແມ່ເຖົ້າເຂີຍນາດີ ແລ້ວກະແມ່ນ້ອງອລິສານຳ. ອັນນີ້ກະເປັນມືກ້ອງທີ່ ອວຍພອນໜຶ່ງແມ່ ຫຍັງນະ ເກັບພາບບັນຍາກາດເນາະ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ໂອ້ ແມ່ນ້ອງອລິສານີ້ເກັ່ງຫຼາຍເດີ. ຂຶ້ນ ຂໍໃຫ້ປະສົບຜົນສຳເລັດທຸກໜ້າທີ່ເລີຍແຫຼະ. ໜ້າທີ່ການງານຂໍໃຫ້ຈະເລີນຮຸ່ງເຮືອງ. ກະປະມານນີ້ພີ່ນ້ອງເນາະ ສ່ວນຫຼາຍກະທາງພີ່ນ້ອງເຮົາກະບໍ່ຄ່ອຍເວົ້າເກັ່ງ ບໍ່ຄ່ອຍເວົ້າເປັນປານໃດພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພນຳ. ປີຫຼາຍໆ ແລ້ວກະຄຸນພໍ່ ຄຸນພໍ່ບຸນຊອບ ຄຸນພໍ່ບຸນຊອບ ຄຸນແມ່ວັນທາ ກະໜ້າຈະປະມານນີ້ແຫຼະພີ່ນ້ອງ ຖ້າຈື່ບໍ່ຜິດ. ລືມຊື່ເພິ່ນ ແລ້ວກະຕ້ອງກາບຂອບຄຸນເພິ່ນຫຼາຍໆ ມີເສື້ອຜ້າ ແລ້ວກະ ມີແພເຊັດໜ້າ ຍິ້ມເປີຍ ຍິ້ມເປີຍ ໃຈ. ແຕ່ລະຄົນກະຄືຊິມີຄວາມສຸກໄປບໍ່ຫຼາຍກະໜ້ອຍເນາະພີ່ນ້ອງ ຕາມທີ່ເບິ່ງລັກສະນະຮອຍຍິ້ມແຕ່ລະຄົນກະຖືວ່າມີຄວາມສຸກຢູ່. ກະເອົາ ສຸດທ້າຍນີ້ເຂີຍນາດີກະຕາງໜ້າພີ່ນ້ອງຊາວບ້ານນາດີທຸກຄົນເນາະພີ່ນ້ອງ ທີ່ອອກມາຂໍກາບຂອບພະຄຸນ FC ທາງຜູ້ຫຼັກຜູ້ໃຫຍ່ໃຈດີ ມາຈາກຝັ່ງໄທເນາະພີ່ນ້ອງ ເພິ່ນມາມອບນ້ຳຈິດນ້ຳໃຈເລັກໆນ້ອຍໆໃຫ້ກັບຊາວບ້ານນາດີເຮົາ ບໍ່ວ່າຈະເປັນອຸດໜູນເຮືອຮ້ານຄ້າຊ່ອຍປ້າຈ້ອຍ ແລ້ວກະທັງເສື້ອຜົງເສື້ອຜ້າມາແຈກຢາຍໃຫ້ພີ່ນ້ອງຊາວບ້ານນາດີເຮົາໄດ້ນຸ່ງໄດ້ໃຊ້ກັນທຸກຄົນພີ່ນ້ອງເອີຍ. ກະບໍ່ໝາຍຄວາມວ່າທຸກຄົນດອກ ເປັນບາງສ່ວນ ກະຖືວ່າເພິ່ນກະມາມອບຄວາມສຸກໃຫ້ກັບຊາວບ້ານນາດີເຮົາ ກະໄປບໍ່ຫຼາຍກໍໜ້ອຍເນາະພີ່ນ້ອງເນາະ. ສຸດທ້າຍນີ້ກະຕ້ອງກາບຂອບຄຸນເພິ່ນອີກຄັ້ງໜຶ່ງ. ກະສຳລັບ EP ນີ້ກະເຂີຍນາດີກະຊິໄດ້ຂໍຈົບໄວ້ຊ່ຳນີ້ກ່ອນ ຊິໄດ້ຂໍລ່ຳລາພາຈາກພີ່ນ້ອງໄປ ຂໍກ່າວຄຳວ່າສະຫວັດດີ ສະບາຍດີພີ່ນ້ອງເອີຍ. ກະຝາກພີ່ນ້ອງເຂົ້າມາກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານເຂີຍນາດີນຳພີ່ນ້ອງເອີຍ ບໍ່ວ່າຈະເປັນທາງຊ່ອງບ່າວຕ້ອມສາວຈ້ອຍ ຫຼືວ່າທາງຊ່ອງປ້າຈ້ອຍເນາະພີ່ນ້ອງເນາະ. ກະຝາກພີ່ນ້ອງຕິດຕາມນຳ ເປັນກຳລັງໃຈໃຫ້ຄອບຄົວນ້ອຍໆຂອງເຂີຍນາດີນຳເນາະ. ເອົາ ກະຊິໄດ້ຂໍລາພີ່ນ້ອງໄປຊ່ຳນີ້ກ່ອນ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ບາຍບາຍ. ເອົາລູກ ສະບາຍດີບັດນີ້ ບາຍບາຍເພິ່ນ. ເອົາ ຂໍຈົບຄລິບໄວ້ຊ່ຳນີ້ເດີ ວັນນີ້ໄວ້ ບໍ່ອົມມື ບໍ່ອົມມືແມ່ ອົມເຮັດຫຍັງເວີຍ ເອົາອອກມືຫະ. ມາໃກ້ໆອີກ ມາອີກ ມາໃກ້ໆ ມາໃກ້ໆພີ້ ຫຍັບມາລູກ ຫຍັບມາ. ຊ່ຳນີ້ແຫຼະ ຊ່ຳນີ້ແຫຼະ ຢ່າໄປລາກລີ້ນຍ່ອຍເດີ. ນີ້ຢືນອັນນີ້ ເອົາ ຢືນນີ້ ຊິພໍ ເອົາ ຢືນອັນນີ້ ບໍ່ ຢືນອັນນີ້ ຢືນ ສາທຸອັນນີ້ ແລ້ວບາຍບາຍ. ເຮັດອັນນີ້ນະແມ່ ບັດນີ້ບໍ່ຫຼຽວເບິ່ງ ອັນນີ້ເລີຍ ໃສ່ເບິ່ງກ້ອງໄວ້ ເບິ່ງກ້ອງ. ໂອ້ ມີກອກສອງພີ່ນ້ອງ ກອກສອງໄດ້ເກີບບາດນີ້ ຍັງບໍ່ໝົດ. ງາມໆເລີຍ ແຕ່ລະຄົນກໍໄດ້ເກີບງາມໆນະພີ່ນ້ອງ. ພໍໂທ້ ອັນນີ້ສາວນີ້ແຕ່ງໄດ້ງາມ ໃສ ນີ້ ເກີບຄັກເລີຍເນາະ. ດີນຸ້ມ ໃສ່ແລ້ວນຸ້ມ ເຮັດໃຫ້ໄປ ເອົາ ຂໍສຽງຈາກບ້ານນະ ດີໃຈບໍ່ໄດ້ເກີບ? ດີໃຈ. ພີ່ນ້ອງເຮົາດີໃຈຂະໜາດ ພີ່ນ້ອງ ເຫັນທາງພີ່ນ້ອງເຮົາດີໃຈກະ ເຮົາກະດີໃຈຄືກັນ. ເອົາ ສຸດທ້າຍນີ້ກະ ເອົາງ່າຍໆຊະ ຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີທີ່ມາມອບເຄື່ອງມອບຂອງໃຫ້ເຮົາ ອັນນີ້ແຫຼະ. ເຂີຍນາດີຕ້ອງໄດ້ບອກເພິ່ນພີ່ນ້ອງ ບໍ່ແມ່ນວ່າເພິ່ນບໍ່ເປັນເວົ້າເດ້ ເພິ່ນອາຍພີ່ນ້ອງເອີຍ. ກໍເຂົ້າໃຈຢູ່ ບໍ່ໄດ້ ເພາະວ່າດົນໆອອກເທື່ອໜຶ່ງຫັ້ນນະ. ເອົ້າ ເດີນ ສູ້ໆ ເອົາ ສູ້ໆ ໃຫ້ກຳລັງໃຈໃນການຂອບຄຸນ. ສູ້ໆເດີ. ຂອບໃຈ ໃຫ້ເກີບແບບງາມໆນະ. ດຽວໆ ເອົາມາ ດຽວ ບໍ່ແມ່ນ ນັ້ນໆ ຊ່ຳມັນຈະຄື ຂອບໃຈຫຼາຍໆເດີ ທີ່ໃຫ້ເກີບງາມ. ເອົາ ພີ່ນ້ອງເອີຍ ໂອ້ ນ້ອງໄອສາກໍໄດ້ເກີບ ພີ່ນ້ອງເອີຍ ນີ້ ຂອບໃຈ ຂອບໃຈເພິ່ນກ່ອນ. ຂອບຄຸນ ຂອບຄຸນຄ່ະ. ແມ່ນ້ອງອາລິສາເພິ່ນກໍໄດ້ນຳຄູ່ໜຶ່ງເນາະ ພີ່ນ້ອງເນາະ. ກະເຂີຍນາດີກໍຕ້ອງກາບຂອບພະຄຸນແທນພີ່ນ້ອງຊາວບ້ານນາດີເຮົາຄືເກົ່າອີກ ຄືພີ່ນ້ອງເອີຍ ທີ່ມາມອບເຄື່ອງມອບເປັນເກີບເປັນເສື້ອຜົ້ງເສື້ອຜ້າໃຫ້. ໂອ້ ອະໄລວະເນຍ ອອກງານໄປໄຫນ? ລອງເບິ່ງ. ອໍ ເອົາໄວ້ໃຫ້ລຸງ ໃສ່ເອງດອກ ໄວ້ໃຫ້ຜົວ. ເອົາໄວ້ໃຫ້ລຸງ ລາວຖືໄດ້ແຫຼະ. ເມຍໃສ່ລຸຍໜ້ອຍໜຶ່ງນະ ຜົວກໍເປະເລະ. ແມ່ນໆໆ ໂອ້ ເພິ່ນໄດ້ເກີບງາມເດີພີ່ນ້ອງເອີຍ. ດຽວຕໍ່ໄປຄືນນີ້ຈະເອົາຂະໜົມໄປໃຫ້ນ້ອງພລອຍພີ່ນ້ອງເອີຍ. ນີ້ ເອົ້າ ຍັງມີຂອງເທີດ້ວຍ. ອັນນີ້ກໍຈະເປັນຂະໜົມນ້ອງພລອຍພີ່ນ້ອງ ທີ່ເພິ່ນຝາກມາໃຫ້ເນາະ ຜູ້ໃຫຍ່ໃຈດີ ກໍຕ້ອງກາບຂອບຄຸນເພິ່ນ. ອີ່ຫຍັງນັ່ງຫຼິ້ນອັນນີ້? ບໍ່ ຊິໄປຫາຟືນ. ໄປຫາຟືນ ໄປກັບໃຜ? ນີ້ ຫັນໜ້າມາດູ ຜູ້ສາວສ່ຳນ້ອຍຂຶ້ນໃໝ່. ຫາຟືນທາງໃດລະ? ໄປຫາຟືນທາງໃດ? ທາງພຸ້ນ. ໂອ້ ກໍທີ່ວ່າລົດລົ້ມ. ນ້ອງພລອຍກຳລັງວ່າຈະໄປຫາຟືນພໍດີພີ່ນ້ອງເອີຍ. ໂອ້ ເພິ່ນດຸໄດ໋ ບໍ່ເວົ້າໄປ ບໍ່ມີຟືນດັງ. ອັນນັ້ນມັນຍັງບໍ່ຕາຍ. ອໍ ແບບໂຕບັ້ນນະ ມັນຍັງບໍ່ຕາຍຄັກ. ເພິ່ນກຳລັງໄປຫາຟືນພີ່ນ້ອງ ພໍດີເລີຍ ຄືນັ້ນດີ ເອົາຂະໜົມມາໃຫ້ເພິ່ນໄປກິນຕາມທາງ ຈັ່ງມີແຮງໃນການຫາຟືນເນາະ. ເອົາ ຂອບໃຈນ້ອງພລອຍຫຼາຍໆ ສ່ຳນີ້ແຫຼະ. ກະສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ.